ໜ້ອຍເດີ ຈັກໜ້ອຍເດີ ຖືວ່າຈັກໜ້ອຍ ຈັກໜ້ອຍ ຖືວ່າຮອບເປັນຮອບ ເປັນຮອບ ເປັນຂັ້ນ ເປັນຂັ້ນ ຖືວ່າຮອບພິເສດກັບທາງເຈົ້າບ່າວເພິ່ນເປີດແລ້ວ ກໍເປັນຮອບທາງເລຂາພັກບ້ານ ທາງທ່ານນາຍບ້ານ ຮອບ ປກສ ປກສ ຕາມໜ້າຕາມຕິດຕາມກັນໄປເນາະ ເພາະວ່າລະກະມ່ວນຄວາມຊື່ຜິດພາດປະການໃດກໍຂໍໂທດຂໍອະໄພ ບັນດາແຂກບັນດາທ່ານທີ່ເດີນທາງມານີ້ ກໍຖືວ່າມາຮ່ວມເປັນສັກຂີພະຍານໃນການສ້າງຄອບຄົວໃໝ່ໃນຄັ້ງນີ້ ກໍຖືວ່າທາງອາຫານການກິນທາງເຈົ້າພາບ ທັງທ່ານເລຂາພັກບ້ານ ທັງທ່ານນາຍບ້ານບ້ານນາກອຍ ລາບຊີ້ນສຸກກັບລາບຊີ້ນດິບ ແລ້ວກໍ ທັງຄະນະຂອງເພິ່ນ ຖືວ່າສາມທ່ານເນາະ ນັ່ງລວມກັນນີ້ກໍຖືວ່າເນາະ ສາວພີ່ນ້ອງ ເພື່ອເປັນ ເຈົ້າສາວ ສ່ວນເຈົ້າບ່າວກໍກຳລັງຮັບແຂກ ລູກຫຼານເຮົາມື້ນີ້ ໄດ້ສະຫຼະຄວາມເປັນໂສດ ຖືວ່າໄດ້ສ້າງຄອບຄົວເປັນ ສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ທັກທາຍກັນມາຕາມເພຈນຳກັນເດີພີ່ນ້ອງ. ມາຮອດງານດອງ ມາຊ່ອຍງານດອງ ມາຜູກແຂນຕອນເຊົ້າພີ່ນ້ອງ. ຈາກທີ່ວ່າມື້ຄືນນີ້ສາວເຈວກໍມາງານແຫຼະພີ່ນ້ອງ. ມື້ຄືນນີ້ເຂົ້າງານກັນ ມາຕອນເຊົ້າກໍມາຜູກແຂນ. ສາວເຈວກໍມາອີກຮອບພີ່ນ້ອງ. ມື້ຄືນກໍມາແລ້ວ ມື້ນີ້ມາກັບແມ່ສາວເຈວເອງພີ່ນ້ອງ. ເລີ່ມແຖວເຄີຍກັນແລ້ວພີ່ນ້ອງ ແຕ່ວ່າສາວເຈວຫາກັນມາຮອດ ກຳລັງກິນເຂົ້າ. ເຫັນແຕ່ທາງຫຼັງພີ່ນ້ອງ ເພາະວ່າເຮົາມານັ່ງທາງຫຼັງ ທາງກຳລັງເຂົ້າພາຂວັນ. ເຂົາກໍຊິເລີ່ມຜູກແຂນກັນແລ້ວພີ່ນ້ອງ ບັດນີ້. ແຂນກັນລະພີ່ນ້ອງ. ຕິ ທຳມະກັນທານຸພາເວນະ ພຸດທະກັນທາຍານຸພາເວນະ ສິນນະສະວັນນານຸພາເວນະ ສັບເພເຕ ໂລກາ ສັບເພເຕ ພະຍາ ສັບເພເຕ ອັນຕະລາຍາ ສັບເພເຕ ອຸປັດທະວາ ສັບເພເຕ ອະເນເກຕາ ສັບເພເຕ ອະມັງຄະລາ ວິນາສັນຕຸ ອາຍຸວັນນະໂນ ທະນະວັນນະໂນ ສິລິວັນນະໂນ ຍະສະວັນນະໂນ ພະລະວັນນະໂນ ອາຍຸວັນນະໂນ ສຸຂະວັນນະໂນ ອາຍຸສະຕິວັນນະໂນ ເໄປບັດນີ້ ດຽວເອົາວ່າໄປຜູກແຂນໃຫ້ເຈົ້າບ່າວເຈົ້າສາວເດີພີ່ນ້ອງ. ຂໍອະນຸຍາດເດີແມ່ຄຸນເດີ. ສາວເຈ້ເພິ່ນມາຜູກແຂນເພື່ອນເພິ່ນເນາະພີ່ນ້ອງ ບ້ານນາກອຍ ແລ້ວກະງານດອງສາວສະທ້ອນເນາະ ບ້ານນາກອຍ ເດ້ ເພິ່ນເປັນພໍ່ ພໍ່ເຈົ້າສາວເນາະ. ໃຊ່. ເອົ້າ ເຂົາບໍ່ຊື້ປ້າໄວ້ນັ້ນນີ້ນະ. ສາວເຈ້ເພິ່ນຊິໄດ້ເຂົ້າໄປລໍຄິວ. ຜູກແຂນຮຽບຮ້ອຍແລ້ວພີ່ນ້ອງ ມາເດີ ສາວເຈ້ຜູກແຂນໃຫ້ຮຽບຮ້ອຍແລ້ວ ເຮົາກໍເລີຍຊິອອກມາຂ້າງນອກກ່ອນເນາະ ເພາະວ່າຄົນມັນກໍເຂົ້າຜູກກໍເລີ່ມຫຼາຍແລ້ວ ເຮົາກໍເລີຍຊິອອກມາຂ້າງນອກກ່ອນພີ່ນ້ອງ. ແຂກຄົນມາກໍເລີ່ມຍໍພໍເຂົ້າແລ້ວເນາະ ມີລາບພ້ອມ. ສ່ວນນີ້ກໍເປັນສ່ວນບ່ອນຄົວ ບ່ອນກິນ ບ່ອນເຮັດຂອງກິນໄວ້ຍໍພີ່ນ້ອງ ຜູ້ຕັກກໍຕັກ. ນີ້ເປັນຂົ້ວພີ່ນ້ອງ ຂົ້ວສຸກ ອັນນີ້ເປັນຕົ້ມເປັນແກງ. ຄົວເບິດມື້ ເພິ່ນຜູ້ຄົວນີ້ປະຈຳຢູ່ທີ່ເບິດມື້ພີ່ນ້ອງເອີຍ ເບິດມື້ເບິດຄືນຈົນກວ່າແລ້ວພຸ້ນແຫຼະ. ສ່ວນກໍເຂົາຊິໄວ້ນັ້ນ ຊ່ວຍເຂົ້າ ມາຮອດເຮືອນຮຽບຮ້ອຍແລ້ວພີ່ນ້ອງ. ສາວເຈ້ກໍບໍ່ໄດ້ຖ້າເບິ່ງເຂົາງານຈົບເນາະ ຜູກແຂນແລ້ວ ສາວເຈ້ກໍມາລະ. ສຳລັບຄລິບນີ້ ສາວເຈ້ຂໍຈົບໄວ້ພຽງເທົ່ານີ້ເດີພີ່ນ້ອງ. ກໍຝາກພໍ່ແມ່ພີ່ນ້ອງກົດຕິດຕາມ ກົດໄລ ກົດແຊ ແລະ ຢ່າລືມຄອມເມັນເພື່ອເປັນກຳລັງໃຈໃຫ້ສາວເຈ້ເດີຈ້າ. ສະຫວັດດີ ສະບາຍດີຈ້າ.